ທ່ານຜູ້ຊົມ, ໃນທ້າຍອາທິດທີ່ຜ່ານມາ ຢູ່ທີ່ບ້ານເພຍລາດ ເມືອງສັງທອງ ນະຄອນຫຼວງວຽງຈັນ ໄດ້ຈັດງານບຸນກອງເຂົ້າຫອມ ຕິດພັນກັບງານຕະຫຼາດນັດວາງສະແດງ ແລະ ຈຳໜ່າຍສິນຄ້າປະຈຳປີ 2025. ງານບຸນກອງເຂົ້າຫອມສັງທອງ ແລະ ງານຕະຫຼາດນັດວາງສະແດງສິນຄ້າປີນີ້ ໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 16 ມັງກອນ 2026 ທີ່ບ້ານເພຍລາດ ເມືອງສັງທອງ, ເຂົ້າຮ່ວມໂດຍ ພົນຈັດຕະວາ ໂສພາວັນ ທຳມະເທວາ ຫົວໜ້າການເມືອງກອງບັນຊາການທະຫານນະຄອນຫຼວງວຽງຈັນ, ພົນຈັດຕະວາ ບົວພັນ ຟອງມະນີ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, ສະຫາຍ ຄຳສວຍ ອຸ່ນດາລາ ເລຂາຄະນະບໍລິຫານງານພັກເມືອງສັງທອງ ແລະ ບັນດາການນຳກະຊວງນະຄອນຫຼວງວຽງຈັນ ແລະ ເມືອງ ພາຍໃນ ແລະ ຕ່າງປະເທດເຂົ້າຮ່ວມ. ການຈັດງານເພື່ອເປັນການລ້ຽງເຈົ້າຖິ່ນເຈົ້າຖານທີ່ເປັນຜູ້ປົກປັກຮັກສາ, ເປັນເທວະດາມາຮັກສາໄຮ່ນາຮົ້ວສວນ, ເຮັດໃຫ້ຜົນຜະລິດໃນປີຕໍ່ໄປໄດ້ຮັບໝາກຜົນຫຼາຍຂຶ້ນກວ່າເກົ່າ. ໃນພິທີການເຮັດບຸນກອງເຂົ້າ, ຢ່າງໜ້ອຍກໍມີຕົ້ມໄກ່, ເຫຼົ້າໄຫ, ຄຳໝາກ, ກອກຢາ, ເຂົ້າດຳ, ເຂົ້າແດງ, ເຄື່ອງຄາວ, ຂອງຫວານ, ສານຕາແຫຼວ, ປັກໃສ່ສີ່ແຈຂອງລານເຂົ້າ, ເຮັດກະທົງເກົ້າຫ້ອງ ສຳລັບໃສ່ອາຫານລ້ຽງເທວະດາທີ່ຮັກສາໄຮ່ນາຮົ້ວສວນນັ້ນໄດ້ກິນອາຫານຄາວຫວານ. ແຕ່ບາງຄອບຄົວກໍທຳພິທີບາສີບຸນຄູນເຂົ້າຢູ່ເຮືອນຊານຂອງຕົນເອງ, ໂດຍນິມົນພະສົງມາສູດຂວັນເຂົ້າ, ມາສູ່ເລົ້າ, ສູ່ເຍຍ ຕາມຮີດ 12 ຄອງ 14 ທີ່ໄດ້ປະຕິບັດກັນມາແຕ່ເຫິງນານແລ້ວ. ພວກເຮົາບໍ່ເຄີຍປະຮີດໃຫ້ໝອງຄອງໃຫ້ເສົ້າ. ອີກດ້ານໜຶ່ງກໍເພື່ອສືບສານຕຳນານຮີດຄອງປະເພນີ, ອະນຸລັກຮັກສາວັດທະນະທຳອັນເກົ່າແກ່, ເປັນການສຶກສາອົບຮົມປູກຈິດສຳນຶກໃຫ້ຖັນແຖວຊາວໜຸ່ມ, ເຍົາວະຊົນ, ອະນຸຊົນ ໃຫ້ມີຄວາມສາມັກຄີ, ມີນ້ຳໃຈຮັກເຊື້ອແພງຊາດ, ຮັກບ້ານເກີດເມືອງນອນ, ຮັບຮູ້ ແລະ ເຂົ້າໃຈກ່ຽວກັບແຜນດຳລົງຊີວິດຂອງປະຊາຊົນບັນດາເຜົ່າໃນເມື່ອກ່ອນ, ໂດຍມີການສົມທຽບກັບປັດຈຸບັນຢ່າງສ້າງສັນ. ສຳລັບຄວາມໝາຍຄວາມສຳຄັນຂອງການຈັດບຸນກອງເຂົ້າຫອມສັງທອງໃນຄັ້ງນີ້ ແມ່ນເພື່ອສະແດງເຖິງການອະນຸລັກປົກປັກຮັກສາວັດທະນະທຳຮີດຄອງປະເພນີຂອງຊາວລາວ ກໍຄືຊາວນະຄອນຫຼວງ, ຊາວເມືອງສັງທອງຂອງພວກເຮົາ, ໂດຍສະເພາະແມ່ນສະແດງໃຫ້ເຫັນເຖິງການອະນຸລັກວັດທະນະທຳອັນດີງາມ, ການຮູ້ບຸນຄຸນເນາະ ເຖິງບັນພະບຸລຸດທີ່ນຳພາພວກເຮົາທຳມາຫາກິນ, ໂດຍສະເພາະແມ່ນການສະແດງເຖິງການຮູ້ບຸນຄຸນຄູນເຂົ້າເນາະ. ເຊິ່ງພາຍຫຼັງການເກັບກ່ຽວເປັນທີ່ຮຽບຮ້ອຍແລ້ວ, ພວກເຮົາກໍຈະນຳເອົາເຂົ້າຫັ້ນກັບຄືນມາເຂົ້າເລົ້າເຂົ້າເຍຍ, ເອີ້ນວ່າເປັນບຸນປະເພນີປະຕິບັດອັນໜຶ່ງ ເພື່ອສະແດງເຖິງການເຄົາລົບນັບຖື ແລະ ການຮູ້ບຸນຄຸນກ່ຽວກັບບຸນຄູນເຂົ້າ. ແລະ ສຳລັບກິດຈະກຳທີ່ຈັດຢູ່ໃນໄລຍະນີ້ ແມ່ນພວກເຮົາຈັດຢູ່ໃນລະຫວ່າງວັນທີ 16 ຫາວັນທີ 18 ເນາະ, ໝາຍຄວາມວ່າມື້ນີ້ເປັນພິທີເປີດງານເນາະ ແລະ ກໍມີຫຼາຍໆກິດຈະກຳເນາະ ແລະ ມື້ອື່ນກໍຈະມີອີກຫຼາຍກິດຈະກຳ ເປັນຕົ້ນແມ່ນກິດຈະກຳປະກວດນາງສາວເຂົ້າຫອມສັງທອງເນາະ ແລະ ກໍຈະມີຄາລາວານລົດຖີບມາຈາກຕົວເມືອງນະຄອນຫຼວງວຽງຈັນ ເພື່ອເຂົ້າສູ່ເມືອງສັງທອງ ດິນແດນວີລະຊົນ ແລະ ຕອນຄ່ຳກໍຈະມີການຄົບງັນຕາມຮີດຄອງປະເພນີເນາະ ແລະ ມື້ວັນອາທິດວັນທີ 18 ແມ່ນພິທີໃສ່ບາດ ເຊິ່ງສະແດງເຖິງວັດທະນະທຳປະເພນີອັນດີງາມຂອງຊາວນະຄອນຫຼວງ ກໍຄືຊາວເມືອງສັງທອງຂອງພວກເຮົາ. ສະເພາະປີນີ້ລະແມ່ນການຈັດງານບຸນກອງເຂົ້າປີນີ້ລະແມ່ນພວກເຮົາກະຕິດພັນກັບການສະເຫຼີມສະຫຼອງວັນຊາດ ສະຖາປະນາຄົບຮອບ 50 ປີ ແລະ ຄ້າຍວັນເກີດຂອງລູກປະທານໄກສອນ ພົມວິຫານ ຄົບຮອບ 105 ປີເນາະ ແລ້ວກະທັງນີ້ທັງນັ້ນກະແມ່ນຈັດຂຶ້ນໂດຍມີກິດຈະກຳປິ່ນອ້ອມ ລະແມ່ນມີຈັດໃຫ້ມີການແຂ່ງຂັນກິລາເນາະ ມວນຊົນ ແລ້ວກະມີເບຕັງເນາະ ແລ້ວກະມີກະຕໍ້ຫວາຍ ແລ້ວມີກິລາລົດຖີບ ໂດຍຈະຈັດການແຂ່ງຂັນມື້ອື່ນ. ສຳລັບການຈັດກິລາກະຕໍ້ຫວາຍກັບເບຕັງ ລະແມ່ນໄດ້ສຳເລັດແລ້ວເນາະ ສຳລັບລົດຖີບແມ່ນຈະຈັດມື້ອື່ນ. ສ່ວນວ່າໃນກິລາ ຂໍອະໄພ ໃນການຈັດງານໃນມື້ນີ້ເນາະ ແມ່ນຈັດຂຶ້ນໃນວັນທີ 16 ຫາວັນທີ 18 ເນາະ ໃນນັ້ນກະແມ່ນ ໃນງານກະແມ່ນມີງານຕະຫຼາດນັດເນາະ ຂາຍສິນຄ້າໂອດອບ ແລ້ວກະຂາຍຜະລິດຕະພັນຂອງ ສິນຄ້າຜະລິດຕະພັນຂອງພາຍໃນເມືອງສັງທອງ ທີ່ໂດຍສະເພາະແມ່ນປະຊາຊົນໄດ້ເອົາຜົນຜະລິດກະສິກຳເນາະ ໂອດອບຂອງເມືອງມາຈຳໜ່າຍຂາຍຢູ່ໃນງານຂອງພວກເຮົາໃນມື້ນີ້. ງານບຸນກອງເຂົ້າຫອມຕິດພັນກັບງານຕະຫຼາດນັດວາງສະແດງສິນຄ້າ ແລະ ຂາຍສິນຄ້າ. ປີນີ້ມີຫຼາຍກິດຈະກຳພິເສດ, ມີການປະກວດນາງສາວເຂົ້າຫອມສັງທອງ, ການແຂ່ງຂັນກິລາສາມປະເພດ, ຊົມການສະແດງສິລະປະວັນນະຄະດີ ແລະ ປະກວດອາຫານພື້ນເມືອງ, ເຊິ່ງເປັນການສ້າງສີສັນເຮັດໃຫ້ງານຄັ້ງນີ້ມີຄວາມຟົດຟື້ນມ່ວນຊື່ນ, ຕິດພັນກັບການທ່ອງທ່ຽວຂອງເມືອງ ເຂົ້າໃນການພັດທະນາເສດຖະກິດສັງຄົມ. ໃນມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກເມືອງສັງທອງໄດ້ກຳນົດໄວ້ຍຸດທະສາດຍົກສູງຄວາມສາມາດນຳພາຂອງພັກ, ສ້າງເມືອງສັງທອງໃຫ້ເຂັ້ມແຂງຮອບດ້ານ, ເພີ່ມທະວີຄວາມສັກສິດໃນການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ຮັກສາມູນເຊື້ອເມືອງວິລະຊົນ, ຍູ້ແຮງການຜະລິດກະສິກຳສະອາດ, ຕິດພັນກັບການທ່ອງທ່ຽວທຳມະຊາດ, ປະຫວັດສາດ ແລະ ວັດທະນະທຳ, ສ້າງເມືອງສັງທອງໃຫ້ກາຍເປັນເມືອງໜ້າຢູ່, ສີຂຽວ ແລະ ຍືນຍົງ, ໂດຍອີງໃສ່ສະພາບຈຸດພິເສດ ແລະ ທ່າແຮງບົ່ມຊ້ອນຂອງເມືອງສັງທອງ, ອົງຄະນະພັກ, ອົງການປົກຄອງ ໄດ້ສຸມໃສ່ພັດທະນາດ້ານກະສິກຳ ຕິດພັນກັບການທ່ອງທ່ຽວໃຫ້ເປັນຮູບປະທຳ ເພື່ອເຮັດໃຫ້ເມືອງສັງທອງມີໃບໜ້າໃໝ່. ອັນສຳຄັນແມ່ນເພື່ອສົ່ງເສີມການທ່ອງທ່ຽວ, ດຶງດູດເອົານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ມາທ່ອງທ່ຽວເມືອງສັງທອງເພີ່ມຂຶ້ນຢ່າງຕໍ່ເນື່ອງ ແລະ ຫຼາຍຂຶ້ນກວ່າເກົ່າ.